ປະກາດ ປະກາດ ນີ້ຄືສຽງຈາກພໍ່ບ້ານ. ຂໍໃຫ້ທຸກໆຄົນຢູ່ແຕ່ໃນເຮືອນ, ປິດຮົ້ວ ປິດປະຕັງປະຕູໃຫ້ຮຽບຮ້ອຍ, ຫ້າມອອກໄປໃສເດັດຂາດ, ເນື່ອງຈາກວ່າໄດ້ມີໝາວໍ້ ຫຼື ໝາບ້ານັ້ນເອງ ໄດ້ມາປ້ວນປ່ຽນແຖວໝູ່ບ້ານເຮົາ. ສະນັ້ນ ເມື່ອລູກບ້ານໄດ້ຍິນສຽງຈາກພໍ່ບ້ານແລ້ວ, ກະລຸນາປະຕິບັດຕາມ ເພື່ອປ້ອງກັນບໍ່ໃຫ້ເກີດການສູນເສຍ ຫຼື ເຖິງແກ່ຄວາມຕາຍ. ຫາກມີຄວາມຄືບໜ້າແນວໃດ ຈະມາລາຍງານຕື່ມນະຈ໊ະ. ອີເຈນນີ້ ມຶງໄດ້ຍິນບໍ່ ສຽງພໍ່ບ້ານປະກາດນະ? ໄດ້ຍິນຢູ່. ເປັນຕາຢ້ານເນາະເຮີ້ຍ. ຕອນແລງທີ່ນັດກັນໄວ້ວ່າຊິໄປຫາໄກ່ຫຼົງນະ ຍົກເລີກເດີ້. ໂອເຄ ໄວ້ມື້ໜ້າເນາະ. ມຶງຢ່າອອກໄປໃສເດີ້ ກູເປັນຫ່ວງມຶງ. ມາແປກໆເວີຍ. ປົກກະຕິກໍບໍ່ຄ່ອຍເປັນຫ່ວງກູປານໃດນະ. ຢ້ານບໍ່ມີໃຜລ້ຽງຊິນດາດກູ. ກູວ່າແລ້ວ. ເອີໆ ມຶງກໍຢ່າໄປໃສເດີ້. ໂອເຄ ສ່ຳນີ້ລະ. ເຮັດໄດ້ເນາະ ບາດນີ້ເອັບເຄື່ອງໄວ້. ຂົນສົ່ງບອກໃຫ້ໄປເອົາຫຼາຍມື້ແລ້ວ ຍັງບໍ່ໄດ້ໄປເອົາຢູ່ນີ້. ຢ້ານເຂົາຕີກັບກໍພໍປານນັ້ນ. ອີກຢ່າງ ຢ້ານແມ່ຄ້າໂພສດ່າເຮົາວ່າບໍ່ມີຄວາມຮັບຜິດຊອບ ວ່າສັ່ງເຄື່ອງແລ້ວບໍ່ເອົາ. ຮະ? ໝາວໍ້! ຕາຍຄັກກູບາດນີ້ ມັນບໍ່ໄປໃສຊ້ຳ. ມຶງກໍໄປໄລ່ຄົນອື່ນພຸ້ນຕິ. ຊິມາເອົາຫຍັງກັບກູກະດອກກະເດຍແທ້? ຂາກູບໍ່ເປັນຕາກັດດອກ ຂາກະສັ່ນໆໜຶ່ງ. ອີເຈນນີ້ ມາຊ່ອຍກູແດ່. ຊ່ອຍຫຍັງອີກ? ກະແນວພໍ່ບ້ານບອກວ່າບໍ່ໃຫ້ອອກຈາກບ້ານ ຢ້ານໝາວໍ້ກັດຢູ່ນີ້ນະ. ກະໝາວໍ້ຫັ້ນແຫຼ້ວ ມັນຊິກັດກູແລ້ວນີ້ ມາຊ່ອຍກູແດ່. ມຶງຢູ່ໃສ? ສົ່ງພິກັດໃຫ້ກູແດ່ ກູຊິໄປຫາມຶງຕອນນີ້ລະ. ພິກອກພິກັດອີ່ຫຍັງ ກະເຮືອນກູນີ້ແຫຼະ ມາເລີຍ. ເມື່ອຍກອດຕົ້ນພ້າວແລ້ວໄດ໋ນີ້ນະ. ໂອເຄ ກູກຳລັງໄປ. ວ່າແຕ່ມຶງບໍ່ຢາກກິນຫຍັງບໍ່? ກູຊິຊື້ໄປຝາກ. ກູບໍ່ໄດ້ຢາກກິນຫຍັງຈັກຢ່າງ ກູຢາກໃຫ້ມຶງມາຊ່ອຍກູຢູ່ຕອນນີ້ນະ. ມາໄວໆ. ໂອເຄ ໂອເຄ ກູໄປແລ້ວ. ກູມາແລ້ວ. ໃສໝາວໍ້ນະ ຄືບໍ່ເຫັນ? ມຶງຕົວະກູແມ່ນບໍ່? ຫາແນວເຮັດເນາະ ຢາກໃຫ້ກູມາຫາກະເວົ້າດີໆ. ຂອງຝາກກະບໍ່ເອົາອີກ ນຽນສຸດໆເລີຍມຶງນີ້ນະ. ມັນຢູ່ທາງຫຼັງມຶງຫັ້ນ. ຢ່າ ຢ່າ ກູບໍ່ເຊື່ອມຶງດອກ. ນອກຈາກຜູ້ຊາຍບອກ ກູຈັ່ງຊິເຊື່ອ. ວ້າຍ! ໂອ້ຍ ກູໃຫ້ມາຊ່ວຍກູແທ້ໆ ພັດຕ້ອງມາຢູ່ນຳກັນແບບນີ້. ເຮັດຈັ່ງໃດໄດ້ ກະກູຕົກໃຈເນາະ. ຊິເຮັດແນວໃດບາດນີ້? ລົງກະລົງບໍ່ໄດ້ ຕາຍໂລດ. ກູກະເລີ່ມເມື່ອຍແລ້ວໄດ໋ນີ້ນະ. ມີສິ່ງໜຶ່ງທີ່ຍັງຊ່ວຍເຮົາໄດ້ ນັ້ນກໍຄື ສະລິບແມນ ຮີໂຣຄຸນນະທຳຫຳດຳປີປີ້. ສະລິບແມນ ລາວຊິອອກມາຢູ່ບໍ່? ລາວຄືວ່າໄປປາບໂຈນປາບປີສາດຢູ່. ລາວບໍ່ໄດ້ໄປປາບໂຈນດອກ ເມຍລາວໃຊ້ຊັກເຄື່ອງຢູ່ເຮືອນ. ມີແຕ່ຕ້ອງພາວະນາໃຫ້ລາວອອກມາຊ່ວຍເຮົາ. ເວົ້າຕາມກູເດີ້ Help me ສະລິບແມນ Help me ສະລິບແມນ Help me ສະລິບແມນ. ເດ້ ສະລິບແມນອອກມາແລ້ວ. ສະລິບແມນ ຊ່ວຍພວກເຮົາແດ່. ສະລິບແມນມາຊ່ວຍແລ້ວ. ເມື່ອມີຄົນຕ້ອງການຄວາມຊ່ວຍເຫຼືອ ສະລິບແມນຄືຊິນິ້ງນອນໃຈບໍ່ໄດ້. ບັກໝາວໍ້ ມຶງມາກໍ່ຄວາມວຸ່ນວາຍຫຍັງຢູ່ນີ້? ເວົ້າກັບໝາກະເປັນ. ໄດ້ໂອກາດແລ້ວເຕ້ຍ ເຮົາໜີໄປຕອນນີ້ເລີຍ ໄປ. ຝາກເອົາໄວ້ກ່ອນບັກໝາວໍ້ ແລ້ວກູຊິມາຈັດການມຶງ. ປະກາດ ປະກາດ ຫ້າມບໍ່ໃຫ້ລູກບ້ານອອກໄປໃສເດັດຂາດ ເນື່ອງຈາກວ່າໝາວໍ້ຍັງວົນວຽນຢູ່ໃນບ້ານເຮົາ ຍັງບໍ່ທັນໄດ້ໄປໃສ. ສະນັ້ນ ຫ້າມອອກຈາກເຮືອນເດັດຂາດ. ຂ້າພະເຈົ້າໄດ້ໂທຫາທີມງານທີ່ກ່ຽວຂ້ອງມາຈັດການໃຫ້ແລ້ວ. ຂໍໃຫ້ລູກບ້ານມີຄວາມໃຈເຢັນເຂົ້າໄວ້. ຖ້າມີຄວາມຄືບໜ້າຈະມາລາຍງານຕື່ມອີກເທື່ອໜຶ່ງ. ໃຈຢອກໃຈເຢັນພີສັງ ກູຖ້າແບບນີ້ຕໍ່ໄປບໍ່ໄດ້ດອກ. ໃຫ້ກູຢູ່ແຕ່ໃນເຮືອນແບບນີ້ ໃຫ້ກູຕາຍດີກວ່າ. ໃຈເຢັນໄວ້ກ່ອນ ເຮົາບໍ່ມີທາງເລືອກ. ເຊື່ອຟັງພໍ່ບ້ານເພິ່ນກ່ອນ. ມຶງບໍ່ເປັນຫ່ວງພໍ່ກັບແມ່ບໍ? ລາວຢູ່ນາ ບໍ່ຮູ້ວ່າຕອນນີ້ລາວເປັນແນວໃດ. ໝາວໍ້ມັນກໍວົນວຽນຢູ່ແຖວບ້ານເຮົານີ້ລະ ແຖວທົ່ງໄຮ່ທົ່ງນາກໍຄືຊິປອດໄພຢູ່. ຄັນເປັນແບບນັ້ນກໍດີ. ກູຢ້ານແຕ່ລາວເຂົ້າມາໃນບ້ານນີ້ລະ. ພໍ່ແມ່ກູບໍ່ຮູ້ດອກວ່າມີໝາວໍ້ເຂົ້າມາອາລະວາດໃນໝູ່ບ້ານເຮົາ. ພໍ່ແມ່ກູລາວບໍ່ໄດ້ຫຼິ້ນໂທລະສັບ. ແລະອີກຢ່າງ ສຽງທີ່ພໍ່ບ້ານເວົ້າໃສ່ໂທລະໂຄ່ງອອກໄປ ມັນໄປບໍ່ຮອດທົ່ງນາທີ່ບ່ອນພໍ່ແມ່ກູຢູ່ດອກ. ມຶງຄືຊິຮັກແພງພໍ່ແມ່ຂະໜາດເນາະ. ມັນກະແພງຫັ້ນແຫຼະເນາະ ພໍ່ແມ່ຄືດວງໃຈເລີຍ. ຖ້າແພງພໍ່ແມ່ ຄືລັກເງິນພໍ່ແມ່ໄປເປຜູ້ຊາຍຊັ້ນນະ. ເລື່ອງມັນຜ່ານໄປແລ້ວ ກູລືມແລ້ວ. ວ່າແຕ່ມຶງຊິເອົານຳກູຢູ່ບໍ່? ກູມີແຜນທີ່ຈັດການກັບບັກໝາວໍ້ແລ້ວ. ມຶງເອົາກູກະເອົາ, ມຶງເຈັບກູກະເຈັບ, ມຶງຕາຍກູກະຊິໄປງານສົບ. ອ້າວ ອີຜີປອບ. ແຜນຂອງກູມີຢູ່ວ່າ ກູຊິລໍ້ບັກໝາວໍ້ໃຫ້ມັນເຂົ້າມາຢູ່ໃນເຮືອນນີ້ ແລ້ວກະຂັງມັນໄວ້. ມຶງວ່າຈັ່ງໃດ ເຂົ້າທ່າບໍ່? ມັນຊິງ່າຍຄືມຶງວ່າບໍ່? ການທີ່ຈະຈັດການກັບມັນ ມັນກະຕ້ອງມີໂຕລໍ້. ກະຖືກແລ້ວເດ້. ມຶງເປັນໂຕລໍ້. ບ້າບໍ່? ກູບໍ່ເອົາຊີວິດກູໄປສ່ຽງດອກ. ກູຍັງຢາກມີຜົວຢູ່ໃດ໋. ມຶງຕ້ອງເສຍສະຫຼະແລ້ວລະ ເພື່ອໝູ່ບ້ານເຮົາ. ເ ພື່ອໝູ່ຄູ່ ພໍ່ແມ່ ແຟນມຶງ. ລືມໆ ມຶງບໍ່ມີແຟນ. ມຶງລອງຄິດເບິ່ງດີໆເດີ ຖ້າມຶງເຮັດສຳເລັດ ກໍຈະມີແຕ່ຄົນມາຍົກຍ້ອງມຶງ. ມຶງເປັນຮີໂຣຂອງໝູ່ບ້ານໃດ໋. ຖ້າມຶງດັງແລ້ວ ກະນຳຜູ້ຊາຍເລືອກເອົາເລີຍ. ໂອເຄ ກູຊິເຮັດເພື່ອຜູ້ຊາຍ ໂອ ເພື່ອໝູ່ບ້ານ. ບອກແຜນມາເລີຍ. ມຶງຕ້ອງໄປລໍ້ມັນ ໃຫ້ມັນໄລ່ມຶງ ແລ້ວມຶງກໍແລ່ນເຂົ້າມາເຮືອນໄວໆ ແລ້ວໂດດອອກທາງປ່ອງຢ້ຽມເລີຍ. ກູຊິເປັນຄົນອັດເອງ. ແລ້ວປະຕູເດ ໃຜຊິເປັນຄົນອັດ? ຖ້າອັດບໍ່ທັນມັນກໍແລ່ນອອກຄືເກົ່າ. ຫັ້ນແລ້ວ ແຜນຂອງກູກໍຄື ມຶງຕ້ອງແລ່ນອ້ອມມາອັດອີກເທື່ອໜຶ່ງ. ແຜນມຶງນີ້ ກູເມື່ອຍຜູ້ດຽວເລີຍເນາະ. ເອີນາ ເພື່ອໝູ່ບ້ານ ແລະ ຜູ້ຊາຍ. ໂອເຄ. ເຮີ້ຍ ບັກໝາວໍ້ ເຈີບເຈີບ ໝາຄາບເກີບ ຜູ້ຍິງແລ່ນໄລ່ ຜູ້ຊາຍແລ່ນລັດ ໝາແລ່ນເຂົ້າວັດ ກະເລີຍບໍ່ໄດ້ໃສ່ເກີບ. ສຳເລັດແລ້ວສ່ຽວ ເຮົາຈັດການມັນໄດ້. ກູດັງແລ້ວບໍບາດນີ້ນະ? ກູຊິເປັນຄົນປະກາດເອງວ່າມຶງເປັນຮີໂຣຂອງໝູ່ບ້ານ. ລົດມາຮັບແລ້ວ ຟ້າວຂຶ້ນໄປໄວ ໆ. ຊິໃຫ້ໄປໃສ? ໝາກະຈັບຂັງໄວ້ແລ້ວ. ນີ້ເດ້ ຮີໂຣຂອງໝູ່ບ້ານເຮົາ. ຕ້ອງເວົ້າຫຍັງຕອນນີ້ ຟ້າວຂຶ້ນລົດໄວ້. ອ້າວ ສູຄືມາຢູ່ໃນນີ້? ວ່າແຕ່ເຂົາຊິພາເຮົາໄປໃສລະນີ້ນະ? ສູຮູ້ຢູ່ບໍ່? ອ້າວ ຖາມກໍບໍ່ຕອບ. ມຶງບໍ່ຮູ້ອີ່ຫຼີບໍ່ວ່າເກີດຫຍັງຂຶ້ນ? ຮູ້ຫັ້ນແຫຼ້ວ ໝາວໍ້ມາອາລະວາດໃນໝູ່ບ້ານເຮົາ. ດີ ຄັນມັນເປັນໝາວໍ້ ກູຢ້ານແຕ່ມັນເປັນຢ່າງອື່ນຫຼາຍກວ່າ. ຄັນບໍ່ແມ່ນໝາວໍ້ ແລ້ວມັນແມ່ນຫຍັງຊັ້ນນະ? ພໍ່ບ້ານກໍປະກາດຢູ່ວ່າມັນເປັນໝາວໍ້. ທີ່ພໍ່ບ້ານປະກາດວ່າໝາວໍ້ຫັ້ນ ເພາະຢ້ານຄົນໃນໝູ່ບ້ານເຮົາແຕກຕື່ນ. ຄວາມຈິງແລ້ວໝາໂຕນັ້ນບໍ່ໄດ້ຕິດເຊື້ອວໍ້ດອກ. ມັນຄືໝາຊອມບີ້. ໝາຊອມບີ້? ຟັງບໍ່ຜິດດອກ. ມັນຄືໝາຊອມບີ້. ໝາໂຕນັ້ນມັນໜ້າຈະຕິດເຊື້ອມາຈາກໝູ່ບ້ານຂ້າງ ໆ. ຕິດມາຈາກໝູ່ບ້ານຂ້າງໆ ກະສະແດງວ່າ ແມ່ນແລ້ວ, ໝູ່ບ້ານຂ້າງໆເຮົາໄດ້ຕິດເຊື້ອຊອມບີ້ແລ້ວ. ແລ້ວພໍ່ກັບແມ່ຂ້ອຍຢູ່ທົ່ງນາຊິເຮັດແນວໃດ? ບໍ່ຮູ້ວ່າລາວຊິເປັນແນວໃດຕອນນີ້. ມີອີກທີມງານໜຶ່ງໄດ້ເຂົ້າໄປຊ່ວຍແລ້ວ, ແຕ່ຍັງບໍ່ມີຄວາມເຄື່ອນໄຫວ. ຖ້າຟັງເຫດການຕໍ່ໄປ. ນັບຈາກນີ້ເປັນຕົ້ນໄປ, ພວກເຮົາໄດ້ເຂົ້າສູ່ຍຸກຂອງຊອມບີ້ແລ້ວ. ຕຽມຕົວຕຽມໃຈ ຮັບແຮງປະທະ.